ມື້ນີ້ແຫຼະໄປເກັບພາບບັນຍາກາດງານດອງສ່ຽວຂອງຟ້າມາໃຫ້ເບິ່ງ. ປ້າໂທ້ ມ່ວນແທ້ມ່ວນວ່າ. ສະບາຍດີໝົດທຸກຄົນເດີ. ມື້ນີ້ກະຊິພາທຸກຄົນໄປດອງອີກແລ້ວ. ເຂົ້າໜ້າຮ້ອນປຶບ ແລ້ວກະຈະເປັນຍາມດອງແລ້ວເດ້ທຸກຄົນ. ຊ່ວງນີ້ກະຊິໄດ້ອອກແຕ່ງານດອງແດ່ໜ້ອຍໜຶ່ງ. ກ່ອນໄປດອງແລ້ວກະເຮັດແນວກິນໃຫ້ສອງພໍ່ລູກ ເພາະຢ້ານເຂົາເຈົ້າຫິວ ເພາະຢູ່ດອງຈະບໍ່ມີເຂົ້າ. ແລະກິນເຂົ້າແລ້ວພັກປະມານ 30 ນາທີ. ທຸກໆເຊົ້າທ້າວຈະຕ້ອງໄດ້ຈິບກາເຟທຸກຄົນ, ຈິບ King Coffee ໄປແລ້ວຟ້ານະ ເພາະກິນແລ້ວນອນຫຼັບດີ. ມື້ໃດທ້າວເມື່ອຍໆເພຍໆນີ້ກໍຄືບໍ່ຕ້ອງກັງວົນເລີຍ, ນອນຫຼັບດີສະບາຍແທ້ວ່າ ຕື່ນດຽວສອດແຈ້ງ. ກາເຟ King Coffee ເພາະມັນບຳລຸງຄົບຈົບເລີຍ ຮ່າງກາຍ, ສະໝອງ, ກະດູກ. ມີສ່ວນປະສົມຫຼາຍກວ່າ 40 ປາຍຊະນິດ. ໄຟເບີບັກນອດກໍຄືກັນເນາະ. ໂອ້ຍ ກິນດີແຮງ, ຣີວິວນີ້ເກັບບໍ່ລອດເລີຍ. ລັອດໃໝ່ກຳລັງສັ່ງຜະລິດຢູ່ 30,000 ຫໍ່, ຜູ້ໃດຢາກໄດ້ກໍຄືສັ່ງນຳຕົວແທນເດີ. ສ່ວນວ່າຕາມຫ້າງຮ້ານເນາະ, ບາງຮ້ານກໍອາດຈະໝົດແລ້ວ ເພາະວ່າຕົວນີ້ມັນອອກໄວແຮງ. ແຕ່ວ່າຕົວແທນຂອງແລມີສະຕັອກໄວ້ພ້ອມສົ່ງຢູ່ເນາະ, ເຫຼືອບໍ່ຫຼາຍ. ຜູ້ໃດຢາກໄດ້ກໍຄືຈັດເລີຍ. ໂດຍສະເພາະເວລາຈະອອກງານເນາະນີ້ ຕອນແລງນີ້ຕ້ອງຈັດໄຟເບີບັກນອດໃສ່, ຕື່ນມານີ້ ປ້າ ນຸ່ງເຄື່ອງສະບາຍແຮງທຸກຄົນ, ໂລ່ງໆເລີຍເດີ. ແລ້ວກໍພາກັນນຸ່ງເຄື່ອງແຕ່ງໂຕ ກໍພາກັນຍ່າງອອກໄປ ເພາະມັນຢູ່ໃກ້ໆເຮືອນນີ້. ຍ່າງອອກມາຈາກເຮືອນ ແລ້ວກໍຂ້າມທາງມາ ແລ້ວກໍແມ່ນລະທຸກຄົນ ບ່ອນດອງ. ສ່ຽວຜູ້ນີ້ເພິ່ນແມ່ນໄປເຮັດວຽກຢູ່ເນເທີແລນພຸ້ນ, ສ່ຽວຟ້າແຕ່ນ້ອຍໆພຸ້ນລະ ເຂົາເຈົ້າຫຼິ້ນນຳກັນມາ. ແຕ່ວ່າເວລາເອົາເມຍເຮັດດອງ ເພິ່ນກໍມາເຮັດດອງຢູ່ບ້ານ ກໍເລີຍປະບໍ່ໄດ້ເນາະ, ສ່ຽວເພິ່ນຕ້ອງໄດ້ມາຮ່ວມ. ມາຮອດປຶບ ກໍເຂົາເຈົ້າກຳລັງຕິດເງິນຕິດຄຳ ເພາະວ່າຢູ່ພີ້ເຂົາເຈົ້າຈະບໍ່ໄດ້ໃຊ້ບັດເຊີນເນາະ, ເຂົາເຈົ້າຈະໄປຕິດໃຫ້ເຈົ້າບ່າວເຈົ້າສາວເອົາ. ເຂົາເຈົ້າກໍຈະຕັ້ງກ້ອງໄວ້ພ້ອມ, ຜູ້ໃດຕິດເທົ່າໃດ ຜູ້ໃດໃສ່ຄຳໃສ່ຫຍັງ ເຂົາເຈົ້າກໍຈະເກັບພາບໄວ້ໝົດ. ນີ້ພວກແລມາຮອດກໍມາລຽນຄິວ, ໝູ່ບາງຄົນກໍຍັງບໍ່ມາຊ້ຳ, ພວກແລມາກ່ອນ. ອັນມາໄວຂອງພວກແລນີ້ກໍຈົນວ່າ 8 ໂມງເຄິ່ງລະ, ໝູ່ແລແຮ່ງມາຊ້າແຮງເນາະ, ມາ 9 ໂມງ 9 ໂມງປາຍ. ແລະໝູ່ຜູ້ນີ້ຕອນພວກແລເຮັດດອງຫັ້ນ ລາວໃສ່ເງິນເນາະ, ຟ້າກໍເລີຍໃສ່ເງິນຕອບ. ຖ້າວ່າໝູ່ຄົນໃດທີ່ວ່າໃສ່ຄຳໃຫ້ເຮົາ ເຮົາກໍຈະໄດ້ໃສ່ຄຳຕອບຊີ້ນະ. ຟ້າຈະບໍ່ຕິດເນາະ, ຟ້າຈະໃສ່ຊອງ ແລ້ວກໍຂຽນຊື່ໃສ່ເອົາທຸກຄົນ. ເທື່ອນີ້ຫັ້ນຕິດແລ້ວ, ແລ້ວກໍໃນລະຫວ່າງທີ່ຖ້າໝູ່ ພວກແລກໍອອກມານອກໜ້ອຍໜຶ່ງເນາະ, ມາເອົາອາກາດ. ກໍພໍດີໄປທັກທາຍເນາະ, ລົມກັບໝູ່ເພິ່ນ, ພວກແລກໍພາກັນຫຼິ້ນຢູ່ນີ້ ເອົາອາກາດໜ້ອຍໜຶ່ງ ແລ້ວກໍກັບເຂົ້າມານັ່ງຢູ່ໂຕະ. ພໍດີບັນດາສ່ຽວໆຂອງແລກໍມາ. ບັດນີ້ຢູ່ດອງກໍຈະມີແຕ່ຂອງວ່າງແບບນີ້ແຫຼະທຸກຄົນ, ຈະເປັນເຄ້ກ ເປັນຂະໜົມ ເປັນອັນນັ້ນໄປ. ນ້ຳຊາເພິ່ນກໍຈະມີຂາຍ, ຄັນເຮົາຢາກກິນນ້ຳຊາ ເຮົາກໍໄປສັ່ງຊື້ກິນ, ເພາະວ່ານ້ຳທີ່ເພິ່ນເສີບໃຫ້ຈະມີປະເພດແບບນ້ຳຫວານເນາະ, ເປັນແບບໂຄກບໍ ຫຼືນ້ຳເຟນຕົງເຟນຕ້າອີ່ຫຍັງຈັ່ງຊີ້ຫັ້ນນະ. ຖ້າເຮົາຢາກຈິບຊາ ເພິ່ນກໍຈະມີຊາຂາຍ. ພວກແລກໍພາກັນໄປຊື້ຊາ ແລ້ວກໍມານັ່ງຈິບ. ໃນລະຫວ່າງທີ່ຖ້າເພິ່ນຕິດເງິນຕິດຄຳ ກໍຊິພາກັນນັ່ງຖ້າແນວນີ້ລະ. ຫຼັງຈາກຕິດເງິນຕິດຄຳແລ້ວ ຈຶ່ງຊິເປັນຂັ້ນຕອນການເຕັ້ນ, ຈຶ່ງຊິພາກັນອອກໄປເຕັ້ນນຳໝູ່. ນີ້ເດ ເວົ້າແລ້ວກໍຮອດຕອນເຕັ້ນແລ້ວທຸກຄົນ. ເຈົ້າບ່າວເຈົ້າສາວຈະເລີ່ມເປີດສາກເນາະ, ແລ້ວເຂົາເຈົ້າກໍຈະພາກັນໄປເຕັ້ນນຳ. ແຕ່ວ່າແຕ່ເພິ່ນເປີດເພງວ່າຊັ້ນ, ເອດາກັບນ້ອງເພິ່ນກໍພາກັນຫ້າວຂະໜາດ, ປີນໂຕະປີນຕັ່ງຂຶ້ນ ແລ້ວກໍເຕັ້ນ. ຫ້າມເທົ່າໃດກໍບໍ່ຟັງທຸກຄົນເອີຍ, ຢ້ານລູກຕົກກໍພໍປານນັ້ນ. ໄດ້ຍິນສຽງເພງແລ້ວພາກັນໃຈຂຶ້ນຄັກ, ເພາະວ່າເພງເຂົາເຈົ້າກໍຄຶກຄື້ນດີ ກໍແບບເປັນຕາເຕັ້ນຫັ້ນນະທຸກຄົນ. ຈັກໜ້ອຍພວກແລກໍຊິພາກັນໄປເຕັ້ນນຳໝູ່ຄືກັນ, ເພາະວ່າຕອນດອງແລໝູ່ກໍໄປເຕັ້ນນຳຊີ້ນະ. ເບິ່ງມາຮອດຕອນນີ້ ເຈົ້າບ່າວຂຶ້ນຕັ່ງແລ້ວກໍເຕັ້ນແລ້ວທຸກຄົນ, ເປັນຕາມ່ວນຂະໜາດ. ໃສ່ສຽງເພງຫຼາຍກໍບໍ່ໄດ້ທຸກຄົນ, ຢ້ານຕິດລິຂະສິດ. ໃຫ້ທຸກຄົນຟັງແບບຕອນລະໜ້ອຍລະໜ້ອຍເອົາເດີ. ການເຕັ້ນຂອງເຂົາເຈົ້າ ໂອ້ ຈະມີຫຼາຍຈັງຫວະແຮງ, ບາງອັນກໍເຕັ້ນງ່າຍໆ ບາງອັນກໍເຕັ້ນຍາກໆທຸກຄົນ. ແລະນີ້ຍອມເລີຍ, ບາງອັນນະເຕັ້ນບໍ່ເປັນ. ຄືໂຕນີ້ນີ້ແຫຼະກໍເຕັ້ນໄດ້ຢູ່ເນາະ, ເຄີຍເຕັ້ນ. ວ່າອັນນີ້ບໍ່ຮູ້ຈັກບໍ່ລຶ້ງເຂົາເຈົ້າປານໃດ ກໍເລີຍບໍ່ໄດ້ໄປເຕັ້ນນຳເຂົາເຈົ້າ. ດຽວແລຈະເອົາສຽງໃຫ້ຟັງໜ້ອຍໜຶ່ງ. ແລະໄດ້ຍິນຟ້າວ່າເຂົາເຈົ້າເປັນຄົນແບບບັງກາເລຍຫັ້ນນະທຸກຄົນ. ການເຕັ້ນກັບເພງນະກໍຊິອີກສະໄຕໜຶ່ງ, ແຕ່ບາງອັນມັນກໍຊິຄ້າຍໆກັນຫັ້ນແຫຼະ, ແຕ່ຈະມີບາງເພງທີ່ວ່າປ່ຽນສະໄຕ. ດຽວຈັກໜ້ອຍແລຈະເອົາໃຫ້ເບິ່ງ, ມີການເຕັ້ນໂຕໜຶ່ງຫັ້ນ ຄ້າຍໆເຕັ້ນບັດສະຫຼົບບ້ານເຮົາເລີຍ, ແຕ່ວ່າມັນຈະເປັນຈັງຫວະທີ່ໄວກ່ອນຊື່ໆ. ແລະເຕັ້ນມື້ກີ້ຫັ້ນແມ່ນຊ້າເດີທຸກຄົນ, ບັດນີ້ຫັ້ນແມ່ນໄວແຮງ. ເຕັ້ນເຂົາເຈົ້ານະແບບເມື່ອຍແຮງໃດ໋, ເຕັ້ນແລ້ວຈົນຫອບພຸ້ນລະທຸກຄົນ, ຈົນເຫື່ອແຕກເຫື່ອແຕນ. ແລະເຄີຍເຕັ້ນນຳໝູ່, ເພງນະຊົ່ວຊິໝົດນະ 4-5 ນາທີ, ກໍຈະເຕັ້ນປະມານນີ້ເລີຍ, ຈັງຫວະມັນຈະໄວຂຶ້ນໄວຂຶ້ນ. ເຕັ້ນແລ້ວນີ້ບອກເລີຍວ່າຈົນໄດ້ນັ່ງຫອບທຸກຄົນ, ແຕ່ວ່າມ່ວນສຸດໆເລີຍເດີ. ແລະຈັງຫວະໂຕນີ້ນີ້ແຫຼະທຸກຄົນ ທີ່ຮຽກວ່າຄ້າຍໆເຕັ້ນບັດສະຫຼົບບ້ານເຮົາຫັ້ນນະ. ທຸກຄົນສັງເກດແໝ ແບບຈະຄ້າຍໆອີ່ຫຼີໃດ໋, ແບບການອອກຕີນ ຈັງຫວະຕີນອີ່ຫຍັງຫັ້ນນະ. ຟ້າຫຼຽວເຫັນລະຟ້າວ່ານີ້ ອັນນີ້ນະເຕັ້ນຄືພວກເຈົ້າເຕັ້ນເລີຍ, ຕ່າງແຕ່ວ່າໂຕນີ້ມັນຈະໄວໆ ແລ້ວກໍປິ່ນໄປປິ່ນມາຫຼາຍໜ້ອຍໜຶ່ງ. ເພິ່ນວ່າຄືອີ່ຫຼີໃດ໋ທຸກຄົນ. ແລະໄປເບິ່ງລະນີ້ ເຂົາເຈົ້າກໍເຕັ້ນຄ້າຍໆບັດສະຫຼົບເລີຍ. ອັນນີ້ໜ້າຈະເປັນຈັງຫວະຂອງປະເທດຂອງເຂົາເຈົ້າລະທຸກຄົນ, ແລະກໍບໍ່ແນ່ໃຈ ເພາະວ່າຢູ່ຕຸລະກີແລບໍ່ເຄີຍເຫັນເຕັ້ນແບບນີ້ຈັກເທື່ອ, ຫຼືອາດຈະເປັນຂອງບາງເມືອງບໍ, ອັນນີ້ແລກໍບໍ່ແນ່ໃຈຄືກັນ. ມັນມີຫຼາຍແຮງນະ ເຂົາເຈົ້າເຕັ້ນນະ, ເຕັ້ນສະໄຕເຂົາເຈົ້າ ແລ້ວກໍຈະປ່ຽນມາເຕັ້ນສະໄຕຕຸລະກີ. ອັນນີ້ກໍຄືເຈົ້າບ່າວເນາະ ສ່ຽວຂອງຟ້າ ເພິ່ນກໍມາເຕັ້ນນຳສ່ຽວເພິ່ນ. ໂອ້ ພາກັນມ່ວນຄັກເລີຍທຸກຄົນ. ນີ້ເຂົາເຈົ້າຈະເຕັ້ນໃສ່ກັນແນວນີ້ລະ. ສ່ຽວຂອງແລແມ່ປຸ້ງກໍບໍ່ທຳມະດາ, ເພິ່ນເຕັ້ນໃຫ້ເກີດງ່າຍເພິ່ນວ່າ. ເຂົາເຈົ້າຈະມັກເຕັ້ນສຸດໆເລີຍທຸກຄົນ, ວ່າແຕ່ຍິນເພງເຂົາເຈົ້າກໍຈະເຕັ້ນໃສ່ກັນ, ແລ້ວເຂົາເຈົ້າກໍເປັນຕາມ່ວນອີ່ຫຼີ. ນີ້ຕອນນີ້ເຈົ້າສາວກໍມາເຕັ້ນນຳ, ເຈົ້າສາວງາມແຮງເດີທຸກຄົນ. ເຂົາເຈົ້າຢູ່ປະເທດເນເທີແລນໝົດເລີຍເນາະ, ເຂົາເຈົ້າຕັ້ງມາເຮັດດອງຢູ່ພີ້ ເພາະວ່າທັງສອງກໍເປັນຄົນຕຸລະກີຫັ້ນນະ. ເອົາ ສ່ຽວຂອງແລກໍສູ້ເຕັມທີ່ເນາະ, ເພິ່ນຢາກເກີດງ່າຍ, ເພິ່ນວ່າເດືອນຄອງແລ້ວ ຊິເກີດມື້ໃດກໍບໍ່ຮູ້ນະທຸກຄົນ. ແຕ່ບອກວ່າບໍ່ເກີນອາທິດນີ້ເຈົ້າຊິເກີດແລ້ວລະ, ເກີດໂລດ ເກີດໂລດ ຂ້ອຍຢາກເກີດລະ ເພິ່ນວ່າເດ້. ເພິ່ນກໍເຕັ້ນໃຫ້ລູກເພິ່ນເກີດງ່າຍ, ເພາະວ່າແລກັບໝູ່ຂອງແລຈະມັກແບບເກີດທຳມະຊາດນະ, ບໍ່ຢາກຜ່າຕັດ. ກໍເລີຍວ່າພໍແຕ່ຮອດເດືອນຄອງແລ້ວພາກັນເຕັ້ນ ພາກັນຍ່າງແທ້ຍ່າງວ່າ. ແລະສອງສາວນີ້ນະ ກໍຄືພາກັນເຕັ້ນງາມແຮງ ແລ້ວກໍຖ່າຍເອົາເຂົາເຈົ້າ. ແລະໄປຮອດຊ່ວງໜຶ່ງແລ້ວກໍເຂົາເຈົ້າກໍສີດ, ອັນນີ້ເປັນຕາມ່ວນຂະໜາດ ເຮັດປາຕີ້ນະທຸກຄົນ. ງານນີ້ເບິ່ງຊົງແລ້ວກໍມ່ວນແຮງອີ່ຫຼີເນາະ, ເບິ່ງເຂົາເຈົ້າແບບເຕັ້ນຫຼິ້ນຫັ້ນນະ, ປາດໂທ້ ເປັນຕາຄັກຂະໜາດ. ສ່ວນວ່າແລນັ້ນບໍ່ຮູ້ເຕັ້ນທຸກຄົນ, ຟ້າວ່າ ເອົາ ເຕັ້ນລະແມ່ ເຕັ້ນລະແມ່ ເຕັ້ນນຳໝູ່ໄວ້ ແລ້ວກໍຕົບໆມືໜ້ອຍໜຶ່ງ. ທ້ອງຍັງອ່ອນແດ່ ບໍ່ກ້າເຕັ້ນຫຼາຍທຸກຄົນ ແລ້ວຫັ້ນ ໂຍກໆໜ້ອຍໜຶ່ງລະຢ້ານ. ແລ້ວເຕັ້ນມາໄດ້ໜ້ອຍໜຶ່ງກໍຮອດປະມານ 12 ໂມງກາງຄືນ ແລ້ວກໍພາກັນເລີກງານໄດ້. ບັດນີ້ຮອດເວລາເລີກງານ ເຂົາເຈົ້າກໍຈະປະກາດນີ້ປະກາດນັ້ນ ແລ້ວກໍຮ້ອງເພງລາ ແລ້ວກໍຈົບ. ແລ້ວຈົບງານແລ້ວ ພວກແລກໍພາກັນໄປກິນຊຸບ ເປັນຊຸບຄູຄະນາທີ່ວ່າພວກແລມັກຫັ້ນລະທຸກຄົນ. ຕອນໃຫຍ່ແທ້ໃຫຍ່ວ່າ ນຸ້ມໆ ແຊບຂະໜາດ. ຢູ່ພີ້ຕອນກາງຄືນຈະນິຍົມພາກັນໄປກິນຊຸບແບບນີ້ບໍ່ ຫຼືວ່າຈະໄປກິນໂຄໂຄແລັດທີ່ວ່າປີ້ງໃສ່ແກະຫັ້ນແຫຼະທຸກຄົນ. ແຊບຂະໜາດຕອນກາງຄືນນະ ກໍຄືຟິນສຸດໆ ວ່າກິນແລ້ວກໍຕຸ້ຍດີແຮງເນາະ, ກິນແລ້ວກໍຕ້ອງເມືອກິນໄຟເບີບັກນອດໃສ່. ຊ່ວງນີ້ລະຈັດໂປໄຟເບີບັກນອດແຖມກາເຟ, ຜູ້ໃດຢາກໄດ້ໂປໃດຈັດເລີຍເດີທຸກຄົນ.